ວິທີຂົ້ວໄຂ່ໂດຍບໍ່ໃສ່ນ້ຳມັນ ຕ້ອງປະສົມກ່ອນ ຕີໄຂ່ໃຫ້ມັນແຕກພີ່ນ້ອງ. ໂອ້ຍ ສຽງລົດກໍໄດ້ ຕີໄຂ່ໃຫ້ມັນແຕກ ຂົ້ວໄຂ່ໂດຍບໍ່ໃສ່ນ້ຳ ຂົ້ວໄຂ່ໂດຍບໍ່ໃສ່ນ້ຳມັນ. ຕື່ມນ້ຳໜ້ອຍໜຶ່ງ. ເອົາແປ້ງນົວໃສ່ ແປ້ງນົວປະມານນີ້. ຂົ້ວກໍຫົກຈັກໜ້ອຍ. ຫຼັງຈາກນັ້ນເອົາເກືອມາໃສ່ ກະປຸກເກືອ ໃສ່ຊະພໍດີ ຢ້ານເຄັມໂພດ. ອັດໄວ້ ຕີໆໆ ເຂົ້າກັນ. ໜ້າຕາປະມານແບບນີ້. ຄ້າງໝໍ້ໄວ້ບາດນີ້. ເອົາໄຂ່ຖອກໃສ່ ຈຸ ໂດຍບໍ່ຕ້ອງການນ້ຳມັນ. ເມນູແປກໆ. ຫຼັງຈາກນັ້ນຄົນໄປ ມັນບໍ່ຄົນບໍ່ໄດ້ ມັນຕິດໝໍ້. ເອົາປະໄວ້ປະມານໜ້ອຍໜຶ່ງ ຝາໝໍ້ອັດໄວ້ກ່ອນ ປຶບ ຝາອັດໄວ້ກ່ອນຄາວໜຶ່ງ ຈຶ່ງໄຂເບິ່ງ. ເອົາ ໄຂເບິ່ງໜ້າຕາຊິເປັນຈັ່ງໃດ. ໂອ້ ເລີ່ມໂພດແລ້ວພີ່ນ້ອງ. ຄົນຈັກໜ້ອຍ ຢ້ານຕິດກົ້ນ. ຂົ້ວໄຂ່. ໄຂ່ມັນຈະແຫ້ງໂພດ. ປະມານນີ້ເດ້. ແທນ ໜ້າຕາປະມານນີ້ ຂົ້ວຫຼືເອາະ ເອີ້ນເອາະໄຂ່. ເອົາ ສຸກແລ້ວບາດນີ້ພີ່ນ້ອງ. ເອົາ ຂົ້ວໄຂ່ໜ້າຕາເປັນແບບນີ້ ຮັບປະທານໄດ້ເບິດພີ່ນ້ອງ. ເອົາ ນີ້ຂົ້ວຫຼືເອາະ ຕົວນີ້ເອີ້ນວ່າເອາະໄຂ່. ເອົາ ເມນູເບິ່ງຊິເປັນຕາກິນບໍ່ພີ່ນ້ອງ. ຢ່າລືມສົ່ງກຳລັງໃຈໃຫ້ກັນແດ່ ກົດໄລ ກົດແຊ ຄອມເມັນມາໃຫ້ແດ່. ອາຫານດີໆນີ້ໃດ ເຮັດແບບບ້ານໆເດ້ ບໍ່ມີນ້ຳມັນພືດ ຂົ້ວດ້ວຍນ້ຳ ຫຼືເອາະ ຄືເອີ້ນເດ້.